ປີ 2012 ໄດ້ສະໝັກເຂົ້າເປັນສະມາຊິກສະຫະພັນນົກເກົ່າແຫ່ງຊາດລາວ ຈົນເຖິງມື້ເສຍຊີວິດ. ຜ່ານການຮັບໃຊ້ຊາດ ຮັບໃຊ້ສັງຄົມດັ່ງກ່າວມານີ້ ສະຫາຍໄດ້ຮັບການຍ້ອງຍໍສັນລະເສີນຈາກກົມກອງ ແລະ ຂັ້ນເທິງ ຄືດັ່ງນີ້. ໜຶ່ງ ໄດ້ຮັບໃບຍ້ອງຍໍຈາກຂັ້ນເມືອງສີ່ໃບ, ໄດ້ຮັບໃບຍ້ອງຍໍຈາກສະຫະພັນນົກເກົ່າແຂວງໜຶ່ງໃບ, ໄດ້ຮັບໃບຍ້ອງຍໍຈາກຂັ້ນແຂວງໜຶ່ງໃບ, ໄດ້ຮັບໃບຍ້ອງຍໍຈາກສະຫະພັນນົກເກົ່າແຫ່ງຊາດລາວໜຶ່ງໃບ. ຕົກມາຮອດໄລຍະທ້າຍເດືອນ 11 ສະຫາຍສິບເອກ ພັນໄຄ ໄຊຍະລຶມ ໄດ້ເກີດມີອາການເຈັບເປັນດ້ວຍພະຍາດຂອງຜູ້ກ່ຽວເອງ, ແຕ່ຄອບຄົວ ລູກເມຍ ອ້າຍເອື້ອຍນ້ອງ ພ້ອມດ້ວຍການຈັດຕັ້ງ ໄດ້ເອົາໃຈໃສ່ປິ່ນປົວທຸກວິທີທາງ ຫາຍທຸເລົາລົງ, ແຕ່ກົງກັນຂ້າມ ພະຍາດຂອງຜູ້ກ່ຽວຍິ່ງເພີ່ມທະວີຂຶ້ນກວ່າເກົ່າ, ນັບມື້ຍິ່ງໜັກລົງ, ຈົນເດິກມາເຖິງເວລາ 16 ໂມງ 00 ຂອງວັນທີ 12 ຈັ່ງຊັ້ນກໍຖືວ່າຜ່ານປະຫວັດຂອງເພິ່ນເນາະ ກໍຖືວ່າດີພໍສົມຄວນເນາະ ພີ່ນ້ອງເນາະ. ແຕ່ວ່າພວກເຮົາທີ່ລຸ້ນໜ້າພາຫຼັງກໍ